ຜູ້ໃຫຍ່ເພິ່ນຊື້ໃຫ້ໃສ່ເຮືອນນ້ອງມີນາ ຄືບໍ່ໃສ່ຊັ້ນນະ? ຮະ? ເພາະ ຍ້ອນຫຍັງ? ຍ້ອນຫຍັງ? ລອງເວົ້າ ລອງເລົ່າໃຫ້ຟັງດູ ເປັນຫຍັງຄືວ່າເປີດມາໄວ້? ຮະ? ນ້ອງກິນເຂົ້າແລ້ວບໍ່? ກິນແລ້ວ. ເຮັດຫຍັງກິນ? ກິນເຂົ້າກັບໝາກກ້ອຍ. ນັ້ນ ນ້ອງຍັງມີ ເຂົາຄືວ່າດ່າເຮົາ ເປັນຫຍັງ? ບໍ່ຮູ້. ບໍ່ ຢ່າງອື່ນເດ ລັກ ລັກໂທລະສັບຂອງອ້າຍ. ອໍ. ເອົ້າ ຮະ? ອ້າຍເອົາບໍ່? ອ້າຍເອົາບໍ່? ເຮີ້ຍ ໝາກກ້ອຍນະ. ຫວີໜຶ່ງເທົ່າໃດ? ເອົາ. ຮະ? ຈັກພັນນະ? ເຮົາຂາຍເທົ່າໃດ? ບໍ່ຂາຍ. ບໍ່ຂາຍນະເດີ. ກິນໜ່ວຍສຸກ. ຮະ? ໂອ້ຍ ໜ່ວຍນີ້ນະ. ບໍ່ແມ່ນ. ບໍ່ແມ່ນນະ. ໜ່ວຍໃດຊັ້ນນະ? ຊີ້ໃຫ້ອ້າຍເບິ່ງດູ. ສີເຫຼືອງ. ອັນນີ້ສີເຫຼືອງຫວາ? ໂອ້ ອັນນີ້ສີຫຍັງ? ສີຂຽວ. ສີຂຽວ. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ຕອນນີ້ບ່າວນຶກກໍຍັງຄົງຢູ່ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອ. ກັບມາຢ້ຽມຢາມຖາມຂ່າວນ້ອງມີນາອີກແລ້ວພີ່ນ້ອງເນາະ. ກໍຄືບ່າວນຶກກໍໄດ້ມາຢາມນ້ອງສາວແມ່ຮ້າງແດ່ ແລ້ວກໍນ້ອງນາລີແດ່ພີ່ນ້ອງເນາະ. ຕໍ່ມາກໍຊິມາຫາຫຼິ້ນນຳນ້ອງມີນາມື້ໜຶ່ງກ່ອນເນາະ. ບ່າວນຶກຄືມາເທື່ອນີ້ຄືບໍ່ເຫັນອັນໂຊລາເຊວນ້ອງມີນາແລ້ວບໍ່ນີ້? ບໍ່ແມ່ນນ້ອງມີນາເອົາໄປຂາຍແລ້ວບໍ່ເນາະ? ງົງຢູ່ເດ້ນີ້ ຄືວ່າປົດໄວ້ເດ້. ເບິ່ງ ນ້ອງມີນາຢູ່ນີ້ນີ້ເນາະ. ສະບາຍດີນ້ອງມີນາ. ສະບາຍດີ. ຄືແປກແທ້ ໂຊລາເຊວນ້ອງໄປໃສເລາະ? ນ້ອງມີນາຂາຍນະ? ບໍ່ແມ່ນ. ບໍ່ແມ່ນ. ເອົາໄປເຮັດຫຍັງ? ເອົາໄປໄວ້. ໃຫ້ນຶກຊື້ມາໃຫ້ໃສ່ນີ້ເດ້. ຜູ້ໃຫຍ່ເພິ່ນຊື້ໃຫ້ໃສ່ເຮືອນນ້ອງມີນາ ຄືບໍ່ໃສ່ຊັ້ນນະ? ຮະ? ເພາະ ຍ້ອນຫຍັງ? ຍ້ອນຫຍັງ? ລອງເວົ້າ ລອງເລົ່າໃຫ້ຟັງດູ ເປັນຫຍັງຄືວ່າປົດມາໄວ້? ຫຶ? ຄືວ່າມ້ຽນໄວ້? ຫຶ? ເປັນຫຍັງ? ເພາະຢ້ານເຂົາລັກ. ໂອ້ ຢ້ານເຂົາລັກ. ໂດຍ. ພວກນ້ອງບໍ່ໄດ້ຢູ່ບ້ານບໍ່ຊັ້ນນະ? ບໍ່ໄດ້ຢູ່ ບໍ່ໄດ້ຢູ່ເຮືອນບໍ່? ບໍ່. ມື້ອື່ນ ໄປຫຍັງ? ມື້ອື່ນອ້າຍກັບຂ້ອຍໄປໄຮ່ລະ. ອໍ ແລ້ວພໍ່ແມ່ເດ ມື້ນີ້ໄປຫຍັງ? ໄປຕັດໝາກເດືອຍ. ຕັດໝາກເດືອຍ. ໂດຍ. ຈ້ະ ນ້ອງກາງມຸ້ງແລ້ວບໍ່? ອ້າຍຊື້ໃຫ້. ກາງບໍ່? ຮະ? ໄປກາງແລ້ວ. ໃສ່ເບິ່ງດູ. ບໍ່ຢູ່ແລ້ວ ເອົາໄວ້. ຍັງເອົາໄວ້ໝົດ. ອັນໃດທີ່ຜູ້ໃຫຍ່ເພິ່ນຊື້ໃຫ້ລະມ້ຽນໝົດເນາະ. ປະຢັດ ຂອງຟຣີເດ້. ໂຊລາເຊວ ຜູ້ໃຫຍ່ເພິ່ນກໍຊື້ໃຫ້ ໃຫ້ໄຕ້ ພີ່ນ້ອງເນາະ. ແຕ່ນ້ອງມີນາວ່າພໍມ້ຽນແລ້ວວ່າຊັ້ນ ຢ້ານເຂົາລັກ ເພາະວ່າມື້ອື່ນມື້ຮືນີ້ກໍຄອບຄົວນ້ອງມີນາຊິໄປນອນໄຮ່ໝົດຫັ້ນນະ. ນອນໄປຕັດໝາກເດືອຍແມ່ນບໍ່? ແມ່ນ. ອາ ຢາກເຂົ້າເດ້ ກິນຫຍັງ? ຫຶ? ກິນຫຍັງກັບເຂົ້າ? ຫຶ? ກິນເຂົ້າ. ຫຶ? ເຂົ້າໄປໄດ້ບໍ່? ໄດ້. ໄດ້ນະ. ເຂົ້າມາເຮັດຫຍັງລະຊັ້ນນະ? ຫຶ? ຮະ? ເປີດໄຟດູບັດນີ້. ຢອກຊື່ ເຮັດຫຍັງນະ? ເອົາຕັ້ງມາຫວາ? ໂອ້ ມາເນາະ ຢ້ານເຂົາລັກວ່າຊັ້ນພີ່ນ້ອງເນາະ. ໂອ້ ຂອງມີຄ່າເນາະ ຄັນບໍ່ຢູ່ບ້ານນີ້ເຂົາລັກແທ້ເດ້. ເພາະວ່າຢູ່ບ້ານນ້ອງມີນານີ້ມີໂຈນຫຼາຍຢູ່. ມີ. ມີ. ນ້ອງເຄີຍເຫັນໂຈນລະ? ຫຶ? ໂຈນເປັນໜ້າຕາແບບໃດ? ບໍ່ເຫັນ. ບໍ່ເຫັນ. ນ້ອງເຄີຍຮູ້ຊັ້ນນະ. ກຳລັງງາມ ໂອ້ ມື້ນັ້ນເນາະ ແຕ່ພໍມ້ຽນແລ້ວ. ເອົາໄວ້ໃສຊັ້ນນະ ໂຊລາເຊວນະ? ເຮືອນພໍ່ປູ່. ເຮືອນພໍ່ປູ່. ອໍ ເຮືອນພໍ່ປູ່ແມ່ຍ່ານີ້. ໂດຍ. ອໍ ແລ້ວມຸ້ງເດ ເກັບແລ້ວ ກະກຽມຊິໄປໄຮ່ເລີຍ. ໂດຍ. ພໍ່ແມ່ໄປໄຮ່ກ່ອນແລ້ວ? ໄປແລ້ວ. ບໍ່ແຈ້ງດີເນາະ ນັ່ງກໍໄດ້ບໍ່ອີ່ນີ້ ນັ່ງຫຼິ້ນຢູ່ນອກນີ້ເນາະ. ໄປນອນໄຮ່ລະປົດອັນນີ້ໄວ້ເຮືອນເຂົາກ່ອນ. ໂອ້ຍ ຖ້າອ້າຍນຶກຊິກິນເຂົ້ານຳນ້ອງມີນາ ນ້ອງມີນາຊິເຮັດຫຍັງໃຫ້ອ້າຍນຶກກິນ? ບໍ່ຮູ້ເຮັດເລີຍ. ບໍ່ເຮັດເລີຍ? ເອີ ຕ້ອງມີ. ຄັນບໍ່ມີຫຍັງກິນລະກິນຫຍັງ? ກິນເຂົ້າລະລະ. ກິນເຂົ້າລະລະ. ແລ້ວນ້ອງມີນາກິນເຂົ້າແລ້ວນີ້ຊັ້ນ? ຮະ? ນ້ອງກິນເຂົ້າແລ້ວບໍ່? ກິນແລ້ວ. ເຮັດຫຍັງກິນ? ກິນເຂົ້າກັບໝາກກ້ອຍ. ນັ້ນ ນ້ອງຍັງມີຂອງກິນຢູ່ເດ້. ບັດໃຫ້ອ້າຍນຶກກິນ ກິນເຂົ້າລະລະ. ຍັງມີໝາກກ້ວຍກິນຢູ່ເດ້. ຄືບໍ່ໃຫ້ອ້າຍນຶກກິນໝາກກ້ວຍຊັ້ນນະ? ຮະ? ໝາກກ້ວຍໝົດແລ້ວ? ຍັງ. ຍັງຢູ່? ຄືວ່າບອກວ່າກິນເຂົ້າກັບໝາກກ້ວຍຊິ. ໝາກກ້ວຍຫຍັງ? ໝາກກ້ວຍປ່າ ໝາກກ້ວຍນ້ອງມີນາປູກນີ້. ແມ່ນ. ນ້ອງປູກແທ້ນີ້? ພໍ່ແມ່ຍ່າປູກ. ເອົ້າ ເມື່ອກີ້ວ່ານ້ອງມີນາປູກເນາະ. ແມ່ນ. ມື້ນັ້ນອ້າຍນຶກເຄີຍຖາມນ້ອງມີນາວ່າ ນ້ອງມີນາ ຄວາມຝັນນ້ອງມີນາຢາກໄດ້ຫຍັງເກາະ? ນ້ອງວ່າຢາກໄດ້ຫຍັງເກາະມື້ນັ້ນ? ຢາກໄດ້ເຂົ້າກິນເຮືອນ. ຮະ? ໄຟ. ຢາກໄດ້ເຂົ້າກິນ. ຫຶ? ບໍ່ແມ່ນ ຢາກໄດ້ໄຟ ຢາກໄດ້ເຮືອນ. ອໍ ຢາກໄດ້ໄຟ ຢາກໄດ້ເຮືອນ. ເອີ ເວລາເຈັບທ້ອງເດ ເຮັດຈັ່ງໃດຊັ້ນນະ? ເວລາປວດທ້ອງເຈັບທ້ອງນີ້ ຫຶ? ອືຮຶ. ໄປຖ່າຍໜັກຢູ່ໃສ? ຫ້ອງນ້ຳເດ ບໍ່ຢາກໄດ້ຊ້ຳ. ໄດ້. ຄືບໍ່ເອົາຂອງອັນຕົວຈຳເປັນກ່ອນ? ນ້ອງບໍ່ເຄີຍມີຫ້ອງນ້ຳແມ່ນບໍ່? ບໍ່ ບໍ່ເຄີຍ. ຕັ້ງແຕ່ເກີດມາບໍ່ເຄີຍ? ບໍ່. ເຈັບທ້ອງແລ້ວໄປທາງໃດ? ບໍ່. ຫຶ? ຄັນເຈັບທ້ອງແລ້ວ ໂອ້ຍ ເຈັບທ້ອງ ເອົາໝໍ້ປາ ໄປທາງໃດ? ຮະ? ຫຶ? ໄປຖ່າຍຢູ່ໃສຊັ້ນນະ? ບໍ່ມີຫ້ອງນ້ຳເດ້. ເອົາ ເວົ້າຕົງໆເລີຍ ໄປຫຍັງ? ເຂົ້າປ່ານີ້. ໄດ້. ເຂົ້າທາງໃດ? ທາງຫຼັງກັບທາງໜ້າ. ໂອ້ຍ ມີນາເອີຍ ຄືບໍ່ເວົ້າຊັ້ນນະ? ຫຶ? ບໍ່ມີຫ້ອງນ້ຳ ພວກນ້ອງກໍເຂົ້າປ່າ. ເອົາສຽມໄປນຳ. ເອົາສຽມແລ້ວກໍເອົາຄຸ ເອົາບ້ວຍໄປນຳ. ໂອ້ ໄດ້ເອົາອຸປະກອນໄປຫຼາຍ. ໂອ້ ສຽມ ຄຸ ກະລະມັງຫັ້ນນະ ບ້ວຍ ຕັກ. ລຳບາກເນາະ. ຄັນຊິເຮັດຫ້ອງນ້ຳນີ້ ຊິເຮັດຢູ່ໃສນະ? ອືຮຶ. ໃສດິນນ້ອງ ດິນນ້ອງມັນມີຮອດບ່ອນໃດ? ນີ້ກໍແມ່ນບໍ່ ບ່ອນຕົ້ນໄມ້ນີ້ນະ? ບໍ່ແມ່ນ. ຮະ? ບໍ່ແມ່ນ? ບໍ່. ມີແຕ່ບ່ອນແປ້ນໆນີ້ ບ່ອນບໍ່ມີຕົ້ນໄມ້ນີ້ແມ່ນບໍ່? ແມ່ນ. ອໍ ນັ້ນດິນນ້ອງນີ້ ອັນນີ້ແມ່ນດິນນ້ອງມັນບໍ່? ຮອດພຸ້ນນະ? ໂດຍ ຮອດພຸ້ນບໍ່? ໂດຍ. ແລ້ວທາງນີ້ນີ້ເດ ຮອດໃສ? ຫຶ? ດິນນ້ອງນະຮອດໃສທາງນີ້ນະ? ເຮືອນ. ຮະ? ເຮືອນນີ້. ເຮືອນໃດ? ເຮືອນນັ້ນນະ? ໂດຍ. ມັນເສົານີ້ນະ ດິນນ້ອງນີ້ນະ ດິນເຮືອນນະ ຮອດໃສ? ຮອດຍົກກະຕື ເຕີ ຮະ? ຮອດເສົານີ້ ຫຼືວ່າຮອດເຮືອນພຸ້ນ? ບໍ່ໄດ້ເສົານີ້. ຮະ? ອີຫຍັງກໍ ບໍ່ເຂົ້າໃຈ ງົງຢູ່. ຮອດແຕ່ເສົານີ້ ຫຼືວ່າຈັ່ງໃດ? ຫຼືວ່າຮອດເຮືອນພຸ້ນ? ຮອດເຮືອນພຸ້ນ. ຮອດເຮືອນພຸ້ນ. ເຮືອນຜູ້ໃດຫັ້ນນະ? ແຖວນັ້ນກໍບໍ່ມີໄຟຟ້າແມ່ນບໍ່? ບໍ່. ເຂົາເຈົ້າໄປຫຍັງ? ບໍ່ຮູ້. ບໍ່ຮູ້ເລີຍ. ບໍ່ແມ່ນພີ່ນ້ອງເຮົາຕິ? ແມ່ນ. ອ້າວ ຄືບໍ່ຮູ້ຊັ້ນນະ? ໄປໄຮ່ຕິ? ໄປໄຮ່ແລ້ວ. ໄປໄຮ່ ໄປນອນໄຮ່. ເຄີຍມີໝູ່ນ້ອງເວົ້າໃຫ້ນ້ອງບໍ່ວ່າ ນ້ອງມີນາບໍ່ມີເຮືອນງາມໆຄືຂ້ອຍເດ້ ອີຫຍັງຫັ້ນນະ? ມີຄົນເຄີຍດູຖູກນ້ອງບໍ່? ມີ. ຜູ້ໃດ? ມີຄົນບໍ່ມັກເຮົາເດ້. ນະ ນ້ອງຮູ້ຢູ່ໃນໃຈບໍ່ວ່າແມ່ນຜູ້ໃດ? ຫຶ? ບໍ່ແມ່ນເພື່ອນເຮົາ ເຮົາບໍ່ຮູ້ ເຮົາໄປຫຼິ້ນນຳເຂົາ ເຂົາກໍບໍ່ມັກ ເຂົາກໍດ່າເຮົາ. ໂອ້ ເຂົາດ່າເຮົາ? ໂດຍ. ຜູ້ໃດດ່າ? ຄົນຜູ້ທີ່ມີເຮືອນງາມໆຫັ້ນບໍ່? ໂດຍ. ເຂົາຄືວ່າດ່າເຮົາ ເປັນຫຍັງ? ບໍ່ຮູ້. ບໍ່ຮູ້. ໄປຫຼິ້ນນຳລາວ ເຂົາບໍ່ມັກ ເຂົາກໍດ່າເຮົາ. ໂອ້ ເຂົາມັກເຮົາ ດ່າເຮົາ. ກະຢ່າເຂົາແຫຼະ ກະຊິເວົ້າຫຍັງກະຢ່າເຂົາ. ມື້ໃດທີ່ເຮົາມີກ່ອນ ເຮົາຈຶ່ງດ່າເຂົາກັບ ຫຼືວ່າດ່າຕອນນີ້ກໍໄດ້ ຄັນນ້ອງຢາກດ່າເຂົາ. ບໍ່ ເພາະວ່າ ເພາະວ່າເຂົາເວົ້າໃຫ້ເຮົາກ່ອນເດ້. ເຮົາກໍຕອບໂຕ້ກໍໄດ້ ຄັນນ້ອງມີນາເກັ່ງນະ. ເພາະວ່າບໍ່ຕ້ອງໄປຫຼິ້ນຫຼາຍໆ ເຂົາບໍ່ມັກ ນະ. ມີນາກໍບໍ່ຕ້ອງໄປຫຼິ້ນເຮືອນເຂົາບັດນີ້ ຜູ້ໃດທີ່ເວົ້າໃຫ້ເຮົາແນວບໍ່ດີ ເວົ້າບໍ່ດີໃຫ້ເຮົາ ເຮົາກໍບໍ່ຕ້ອງໄປເປັນໝູ່ ບໍ່ຕ້ອງໄປຕິດເຂົາ. ບໍ່ຕ້ອງໄປຫຼິ້ນເຮືອນເຂົາ ກໍຢູ່ເຮືອນເຮົາ ກໍໄປຫຼິ້ນແຕ່ເຮືອນພໍ່ປູ່ແມ່ຍ່ານີ້ກໍໄດ້ ເຮືອນນ້ອງນາລີນີ້ໄດ້. ໃຫຍ່ມານີ້ຊິເຮັດຫຍັງ? ບໍ່ຮູ້. ອາຍຸປະມານ 19 ຫຼືວ່າ 20 ກວ່າປີ ນ້ອງມີນາໃຫຍ່ມານີ້ຊິເຮັດຫຍັງ? ອະນາຄົດຊິເຮັດຫຍັງ? ບໍ່ຮູ້. ຍັງບໍ່ຮູ້ເທື່ອ? ບໍ່. ບໍ່ໄປຫາເງິນ? ໄປ. ໄປຫາເງິນຢູ່ໃສ? ໄປຫາຢູ່ຫຼວງພະບາງຕິ. ຫຼວງພະບາງ? ໂດຍ. ເຮັດວຽກຢູ່ໄທພຸ້ນໄດ້ເງິນຫຼາຍ. ໄປນຳອ້າຍນຶກບໍ່? ໄປ. ໄປຕອນໃດ? ຕອນໃຫຍ່. ຕອນໃຫຍ່ ຕອນໃຫຍ່. ນ້ອງເຄີຍໄປໄທແລ້ວບໍ່? ເຄີຍໄປ. ຫຶ? ເຄີຍໄປແລ້ວນະ? ນ້ອງມີນາເຄີຍໄປໄທແລ້ວນະ? ບໍ່. ເອົ້າ ເມື່ອກີ້ຖາມວ່າເຄີຍໄປໄທ. ໄດ້ຍິນວ່າຈະວ່າໄປໄຮ່. ຄິດວ່າ ນ້ອງມີນາຄິດວ່າ ບໍ່ນຶກວ່ານ້ອງມີນາເຄີຍໄປໄຮ່ນະ. ອ້າຍຖາມວ່ານ້ອງມີນາເຄີຍໄປໄທບໍ່? ປະເທດໄທພຸ້ນນະ. ບໍ່ ບໍ່ເຄີຍ. ບໍ່ເຄີຍ. ຢາກໄປບໍ່? ຢາກ. ຢາກໄປໄທ ໄປເຮັດຫຍັງ? ຢາກໄປເຮັດຫຍັງ? ໄປຫາເງິນ. ໄປຫາເງິນ. ໂດຍ. ບໍ່ຢາກໄປຫຼິ້ນທະເລໄດ້ບໍ່? ເຄີຍເຫັນທະເລບໍ່? ບໍ່. ອັນນີ້ເຄີຍເຫັນຕະຫຼອດ ທະເລໄທກໍເຫັນ ທະເລທຸກປະເທດເລີຍ ກັບອ້າຍເຫັນເບິດເດ້ ເຫັນຢູ່ໂທລະສັບ ຢູ່ໂທລະທັດເດ້ ແຕ່ບໍ່ເຫັນຕົວຈິງ. ມື້ນີ້ນ້ອງຢູ່ຄົນດຽວແມ່ນບໍ່? ໂດຍ. ແລ້ວມື້ອື່ນເດ? ອ້າຍເດ? ຫຶ? ໄປ ອ້າຍໄປໃສ? ໄປໄຮ່ເຫລອ? ແລ້ວມື້ອື່ນນ້ອງມີນາຊິໄປໄຮ່ຄົນດຽວ ນຳຫາພໍ່ແມ່ນະ? ໄປນຳນາລີ. ອໍ ໄປນຳນາລີ. ໄປຕັດລູກເດືອຍໃຜ? ເຮົາ. ອໍ ຂອງມີນາ. ພໍ່ປົດອັນນີ້ນີ້ໄວ້ ໄດ້ຈັກມື້ແລ້ວ? ສີ່ມື້. ນ້ອງຢູ່ບ້ານນີ້ສີ່ມື້ແລ້ວນະ? ບໍ່ແມ່ນ ເຮົາກັບມາເຮືອນ ກັບມາໄຮ່ມາຊື່. ອໍ ໄປແລ້ວກໍກັບມາ ບໍ່ໄດ້ນອນໄຮ່ເນາະ. ໂດຍ. ມີແຕ່ພໍ່ແມ່ນອນໄຮ່ແມ່ນບໍ່? ແມ່ນ ໄດ້ນອນແລ້ວ. ແລ້ວນ້ອງນອນຢູ່ນີ້ບໍ່ ຫຼືວ່ານອນຢູ່ເຮືອນນາລີ? ເອົາ ເຮົາກໍກັບມາມື້ວັນນີ້ຊື່ ນະ. ກັບມາມື້ວານນີ້. ບໍ່ ມື້ຄືນນີ້ນອນຢູ່ໃສ? ນອນຢູ່ເຮືອນນີ້. ນອນຢູ່ເຮືອນນີ້ ນອນນຳໃຜ? ໂດຍ. ພໍ່ແມ່ບໍ່ຢູ່? ອ້າຍກໍຢູ່. ເອົາ ອ້າຍຢູ່. ໂດຍ. ເອົ້າ ບໍ່ມີໄຟເດ້ຊັ້ນນະ. ເອົາ ພໍ່ແມ່ໂທລະສັບເດ້ ໂຊລາເຊວແລ້ວເດ້. ເອົາໂທລະສັບ. ໂດຍ. ນ້ອງມີນາມີໂທລະສັບແລ້ວ? ບໍ່ ບໍ່ແມ່ນ ຂອງອ້າຍ. ຂອງອ້າຍ ເນາະ ເນາະ ເນາະ. ເຂົາບໍ່ລັກດອກ ອ້າຍວ່າ ເກີນໄປແຫຼະ ຄັນລັກສ່ຳນີ້ເນາະ. ນີ້ກໍເຮືອນພີ່ນ້ອງເຮົາເດ້ ມີນາກໍເບິ່ງເຮືອນນາລີນະ. ເຂົາລັກໄປເຮັດຫຍັງ? ສົມມຸດເຂົາເອົາແຕ່ຫົວມັນກໍຄືເກົ່າ ໃສ່ບຶດດຽວກໍ ມັນກໍເບິດ. ແນວເຂົາຂາຍແຕ່ອັນນັ້ນເດ້ ເຂົາບໍ່ໄດ້ຂາຍຍ່ອຍຕິ ເຂົາຂາຍເປັນຫົວ ຫຼືເປັນຊຸດເລີຍນະ. ເຂົາເຄີຍລັກ ເຄີຍມີຄົນລັກເຄື່ອງນະ? ມີ. ແລ້ວເຄີຍມີຄົນລັກເຄື່ອງນ້ອງບໍ່? ມີ. ເຂົາລັກຫຍັງນ້ອງນະ? ເຮົາຢູ່ເຮືອນຢູ່ນາງກາ ຢາກຮູ້ບໍ່? ຮູ້. ອໍ ຢູ່ອັນເຂດເຮືອນນ້ອງການະ. ໂດຍ. ມີຄົນລັກ. ມີ. ເຂົາລັກຫຍັງໜ້ອຍ? ລັກເງິນ. ລັກເງິນ? ໂດຍ. ໂອ້ ເງິນເຂົາລັກແທ້ ຢ່າງອື່ນນີ້ນະບໍ່ລັກຕິບໍ? ຢ່າງອື່ນເດ ລັກ ລັກໂທລະສັບຂອງອ້າຍ. ອໍ ເຄີຍມີປະຫວັດໂຈນລັກເງິນ ລັກໂທລະສັບວ່າຊັ້ນພີ່ນ້ອງເນາະ ກໍເລີຍຢ້ານກົວຫັ້ນນະ. ໂຊລາເຊວ ຄັນບໍ່ໄດ້ຢູ່ບ້ານຢູ່ເຮືອນກໍໄດ້ມ້ຽນໄວ້ກ່ອນຫັ້ນນະ. ກະແລ້ວແຕ່ໂຊລາເຊວ ແລ້ວແຕ່ພໍ່ນ້ອງມັນກູ້ມັນຕອກໃສ່ອີກ. ແຕ່ຕັ້ງແຕ່ມາຈາກອັນບ່ອນທີ່ເຮືອນນ້ອງການມາຢູ່ນີ້ແລ້ວ ເຄີຍມີຄົນລັກເຄື່ອງຢູ່ນີ້ບໍ່? ບໍ່. ນັ້ນ ລາວຢ້ານອີ່ຫຍັງຊັ້ນນະ? ບໍ່ຮູ້. ບາງທີອາດຈະ ຜູ້ທີ່ເຄີຍລັກກັນ ບາງທີເຂົາໄປຢູ່ຄຸກແລ້ວ. ເພາະວ່າ ພໍ່ຢ້ານ. ຢ້ານເນາະ. ເຄີຍມີລາວຢ້ານເນາະ. ເຄີຍມີປະຫວັດລັກເຄື່ອງຂອງກັນເນາະ ຢ້ານ. ພໍ່ແມ່ກໍອາດຈະແບບ ມັນເປັນຂອງຜູ້ໃຫຍ່ຊ່ວຍ ກໍເລີຍແບບຕ້ອງລະມັດລະວັງຫັ້ນນະພີ່ນ້ອງເນາະ. ລະວັງ ຂອງຟຣີໆນີ້ຈັກໜ່ອຍ ຄັນບໍ່ລະມັດລະວັງ ເຂົາເຈົ້າມັກ ມັນມັກເສຍ ແລ້ວກໍມັກມີຄົນມາລັກມາຫຍັງຫັ້ນນະ ຄົນຂີ້ລັກມັກຈົກ. ມື້ນີ້ອ້າຍນຶກໜ້າຈະບໍ່ທັນໄດ້ກັບບ້ານ ອ້າຍນຶກຊິນອນເຮືອນນ້ອງມີນາກ່ອນ ໄດ້ບໍ່? ໄດ້. ນອນຢູ່ໃສ? ຢູ່ເຮືອນນີ້. ເຮືອນນີ້ ຢູ່ບ່ອນໃດ? ບ່ອນນີ້ໄດ້ບໍ່? ບໍ່ໄດ້ ນອນບ່ອນນ້ອງພຸ້ນ ນອນບ່ອນນ້ອງມີນາໄດ້ບໍ່? ໄດ້. ອ້າຍນອນຄົນດຽວເດ້. ເວລີກໍນອນຢູ່ນີ້ ອ້າຍນອນຢູ່ພຸ້ນ ແລ້ວໃຫ້ນ້ອງມີນານອນຢູ່ພື້ນນີ້ໄດ້ບໍ່? ໄດ້. ສົມມຸດນ້ອງມີນາກັບອ້າຍນຶກນອນນຳກັນ ຊິຢ້ານອ້າຍບໍ່? ຢ້ານ. ຄັນຜູ້ຍິງເດ ສົມມຸດອ້າຍນຶກເປັນຜູ້ຍິງເດ ນອນນຳນ້ອງຢ້ານບໍ່? ບໍ່. ເອົ້າ ຄືວ່າຢ້ານຜູ້ຊາຍຊັ້ນ ຢ້ານຢູ່. ຢອກຊື່ໆ ຈະກັບເລີຍ. ຄັນຊິຊື້ຊອງ ອ້າຍຄິດວ່າ ເມື່ອກີ້ອ້າຍເບິ່ງແລ້ວ ອ້າຍສັງເກດເບິ່ງແລ້ວ ເອົ້າ ຄືບໍ່ເຫັນແຜງໂຊລາເຊວນ້ອງມີນາ ບໍ່ແມ່ນພໍ່ແມ່ເອົາໄປໄຮ່ລະບໍ່? ຄິດວ່າພໍ່ແມ່ເອົາໄປໄຕ່ຢູ່ໄຮ່ຢູ່ສວນພຸ້ນແລ້ວ. ຄວາມຈິງແລ້ວພໍ່ມີນາມ້ຽນເນາະ. ມື້ອື່ນອ້າຍກໍໄປບໍ່? ໄປໄຮ່? ໄປ. ອໍ ອ້າຍໄປຕອນເຊົ້າ. ອ້າຍໄປຕອນເຊົ້າ. ໂດຍ. ມື້ອື່ນເຊົ້ານະ. ແລ້ວນ້ອງມີນາໄປຕອນໃດ? ຕອນແລງ. ຕອນແລງຂອງມື້ອື່ນ ຫຼືວ່າຕອນແລງນີ້? ຕອນແລງນີ້. ອໍ ຕອນແລງນີ້ຊິໄປໄຮ່ແລ້ວ. ໂດຍ. ອໍ ຍ່າງໄປໄກບໍ່ໄຮ່? ໄກ. ຍ່າງໄປປະມານຈັກຊົ່ວໂມງ? 2. 2 ຊົ່ວໂມງ. ອ້າຍນຶກໄປນຳໄດ້ບໍ່? ໄດ້. ບິນໄປເນາະ ບິນໄປໄດ້ບໍ່? ໄດ້. ບໍ່ເຂົ້າໃຈເທື່ອນີ້ນະ ເບິ່ງໜ້ານ້ອງ ຍັງງົງຢູ່. ຮູ້ບິນບໍ່? ມີປີກແລ້ວບິນໄປນະ ຄືນົກຫັ້ນນະ ເຂົ້າໃຈແລ້ວ. ເຂົ້າ. ອ້າຍນຶກຢອກຊື່. ຄືບໍ່ມີລົດຊິງບໍ່? ບໍ່ມີ. ບໍ່ມີ ຍ່າງເອົາເນາະ ລົດຈັກກໍບໍ່ມີ. ໂອ້. ບໍ່ມີໂທລະສັບກະຢູ່ແບບນີ້ໄປຊື່ໆເນາະ. ບໍ່ຮູ້ວ່າເຂົາເວົ້າອີ່ຫຍັງ ບໍ່ເຫັນຄລິບຕົວເອງຊ້ຳ. ບໍ່. ບໍ່ເຫັນຄລິບຕົວເອງຊ້ຳເນາະ ອ້າຍນຶກມາຖ່າຍແລ້ວບໍ່ເຫັນເລີຍເນາະ ບໍ່ມີໂທລະສັບເບິ່ງເນາະ. ມີຂ່າວອີ່ຫຍັງ ຂ່າວຮ້າຍຂ່າວດີກໍບໍ່ຮູ້ເລີຍເນາະ ເຂົາເອົາລົງເຟສລົງອີ່ຫຍັງ. ມີໂທລະສັບ ໂທລະທັດ ທີວີກໍບໍ່ມີ. ປະມານຈັກໂມງໄປໄຮ່ມື້ແລງນະ? 2 ໂມງ 3 ໂມງຕິ. ນ້ອງມີນາບໍ່ເຮັດວຽກແລ້ວບໍ່? ຢູ່ເຮືອນນີ້ບໍ່ເຮັດວຽກຫຍັງ? ບໍ່ເຮັດລະ. ຕື່ນເຊົ້າມາມື້ນີ້ນີ້ເຮັດຫຍັງແດ່? ເຮັດວຽກຫຍັງແດ່? ເຮັດຫຍັງແດ່? ເຮັດເຂົ້າກິນ. ເຮັດເຂົ້າກິນ. ເຮັດຫຍັງແດ່? ລ້າງຖ້ວຍ. ລ້າງຖ້ວຍ ບ່ວງ. ເຮັດຫຍັງແດ່? ບໍ່ເຮັດລະ. ເຮັດຫຍັງເນາະ? ກວາດເຮືອນ. ກວາດເຮືອນ. ໂດຍ. ເອົາ ຄິດເບິ່ງດູ ຕ້ອງມີ. ບໍ່ເຮັດລະ. ເຮັດແລ້ວ. ຢູ່ຊື່ໆ. ຢູ່ຊື່ໆ ບໍ່ລ້າງໜ້າລ້າງຕາຊັ້ນ. ລ້າງ. ເອົ້າ ບໍ່ມີໂມງ ບໍ່ມີໂທລະສັບເບິ່ງໂມງ ແລ້ວເຮັດຈັ່ງໃດຊັ້ນ? ແຈ້ງແລ້ວກໍຕື່ນເລີຍ. ນີ້ ໄກ່ຂັນແລ້ວກໍຕື່ນເລີຍແມ່ນບໍ່? ຮູ້ໄກ່ຂັນບໍ່? ຫົກກະໂລງໂອກ ນີ້. ຮູ້. ຮູ້. ມື້ນີ້ເອົາຂະໜົມໃຫ້ນ້ອງກ່ອນ. ມື້ນັ້ນຈັດໜັກຈັດເຕັມໃຫ້ນ້ອງມີນາເນາະ ໄດ້ທັງເຄື່ອງທັງເງິນຜູ້ໃຫຍ່ເພິ່ນຝາກມາໃຫ້. ມື້ນີ້ກິນຂະໜົມໄປກ່ອນ. ຂອບໃຈ. ຂອບໃຈເດີ. ບໍ່ໄຫ້ຕິ? ບໍ່ໄຫ້ຄືນ້ອງນາລີນ. ນ້ອງນາລີໄຫ້ເດ້ມື້ກີ້ ຮູ້ບໍ່? ເຂົາເວົ້າໃຫ້ນ້ອງນາລີເດ້ວ່ານາລີເຮືອນລຳບາກ ເຮືອນທຸກຊີ້ເດ້. ຜູ້ຢູ່ເທິງພຸ້ນ ຢູ່ເທິງພຸ້ນ ຕົວນໍ ຕົວນໍສະຫຼະອົກ ຕົວນໍສະຫຼະອົກ ຮູ້ບໍ່? ຮູ້. ຜູ້ນັ້ນນະເວົ້າໃຫ້ນ້ອງນາລີ ນາລີໄຫ້ເດ້. ນາລີເປັນນ້ອງຂອງມີນາບໍ່? ແມ່ນ. ບໍ່ມີຖົງຢາງບໍ່? ບໍ່ມີ. ຊິເອົາຖົງຢາງໃສ່ ເອົາຖົງຢາງຕິດມັນ ຖົງໃຫຍ່ເລີຍ. ນ້ອງຢູ່ໄຮ່ບໍ່? ເອົາໄປໃຫ້ນ້ອງເດີ. ຢູ່. ຮະ? ຢູ່ ນ້ອງສາວຢູ່ໄຮ່. ນ້ອງສາວຢູ່ໄຮ່. ເອົາໄປໃຫ້ນ້ອງສາວຢູ່ໄຮ່. ອ້າຍລືມຊິຖາມນ້ອງ ຄັນມີຜູ້ທີ່ຊື້ໄກ່ໃຫ້ນ້ອງ ນ້ອງລ້ຽງບໍ່? ລ້ຽງ. ລ້ຽງ. ໂດຍ. ຢູ່ໄຮ່ມີໄດ້ລ້ຽງໄກ່ບໍ່? ມີໄກ່ບໍ່ ຢູ່ໄຮ່ນະ? ບໍ່. ບໍ່. ອໍ ຢູ່ບ້ານນີ້ມີບໍ່? ມີ. ມີ. ໂອ້ ເອົ້າ ຊັ້ນເຮົາບໍ່ຢ້ານເຂົາລັກໄກ່ບໍ່? ຫຶ? ຄືວ່າປ່ອຍໄກ່ໄວ້ແນວນີ້? ອັນນັ້ນແມ່ນໄກ່ນ້ອງແມ່ນບໍ່? ໄດ້. ຈັກໂຕນະ? ໄກ່ຈັກໂຕ? ສອງສາມໂຕ. ສອງສາມໂຕ. ເປັດໄດ້ລ້ຽງບໍ່? ບໍ່. ບໍ່ລ້ຽງເປັດ ລ້ຽງແຕ່ໄກ່. ໂດຍ. ສົມມຸດມີຄົນຊື້ເປັດໃຫ້ລ້ຽງບໍ່? ລ້ຽງ. ຄິດວ່າຜູ້ໃຫຍ່ເພິ່ນຊື້ໃຫ້ແລ້ວບໍ່ລ້ຽງ ຖ້າບໍ່ລ້ຽງໃຫ້ນຶກລ້ຽງນະ. ເອົ້າ ບໍ່ເກືອໄກ່ໜ່ອຍຊັ້ນນະ ມື້ເຊົ້ານະ? ເກືອ ແຕ່ບໍ່ໄປຫຼິ້ນ. ຫຶ? ນ້ອງກໍເກືອໄກ່ຢູ່ມື້ເຊົ້ານີ້ນະ. ເກືອ. ຄືບໍ່ບອກມັນ ກໍແມ່ນວຽກໝົດເດ້. ເມື່ອກີ້ນ້ອງວ່າເຮັດເຂົ້າ ຫຸງເຂົ້າ ແລ້ວກໍລ້າງຖ້ວຍລ້າງບ່ວງ ກວາດເຮືອນ ແລ້ວກໍອີ່ຫຍັງ ເກືອເປັດ ເກືອໄກ່ ວຽກນ້ອງ. ເປັນຜ້າຫົ່ມມຸ້ງໄມ້ນີ້ ພໍ່ແມ່ເອົາໄປເງິນໝົດ ເອົາໄປໃຫ້ໝົດນີ້? ບໍ່ ບໍ່ເອົາໄປ ໃຫ້ມີລະ. ຢູ່ໃຫ້ມີແລ້ວ ແລ້ວເອົາໄວ້ໃສ? ໄວ້ໃຫ້ພໍ່ປູ່. ໂດຍ. ແລ້ວໂຕເກົ່າເດ້ຊັ້ນນະ? ເອົາ ເຂົ້າໄປໃນເຮືອນເບິ່ງກ່ອນ ພາ FC ຜູ້ທີ່ເຂົ້າມາຕິດຕາມໃໝ່ອາດຈະບໍ່ຮູ້ລາຍລະອຽດນ້ອງມີນາເນາະ. ນ້ອງມີນາອາຍຸ 14 ປີ. 13. ຮະ? ອາຍຸ 13. 13 ປີຫວາ? ໂດຍ. ອ້າວ ໂດຍ ຄິດວ່າ 14 ປີເດ້. ເອົ້າ ຊັ້ນກະເກີດປີດຽວກັນກັບນ້ອງນາລີເນາະ. ນາລີກະ 13 ປີເດ້. ຈັ່ງນີ້ບໍ່? ແລ້ວເປັນຜ້າຫົ່ມຜ້າເສື່ອເກົ່ານີ້ ບໍ່ໄດ້ມ້ຽນເນາະ? ບໍ່. ບໍ່ຢ້ານເນາະ ເຂົາລັກກະຢ່າເນາະ. ໂດຍ. ມີແຕ່ມ້ຽນໂຕໃໝ່ເອົາເນາະ. ໂດຍ. ນ້ອງເອົາຫຍັງເກືອໄກ່ນະ? ເອົາເຂົ້າ. ເອົາເຂົ້າ. ເຂົ້າຫຍັງ? ເຂົ້າເປືອກຫຼືເຂົ້າສານ? ເຂົ້າ ບໍ່ເຂົ້າໃຈ. ບໍ່ເຂົ້າໃຈ. ເຂົ້າເປືອກແມ່ນເຫຼືອງໆຫັ້ນນະ ເຂົ້າສານແມ່ນສີມາແລ້ວ. ແລ້ວເອົາເຂົ້າຫຍັງເກືອມັນ? ເຂົ້າສານ. ເຂົ້າສານຂາວໆຫັ້ນ. ໂດຍ. ຢາກກິນໝາກກ້ວຍເດ້ເນາະ. ຢູ່ເຮືອນນ້ອງບໍ່ມີໝາກກ້ວຍນະ? ມີ. ຢາກກິນເດ້. ຫຍອກຊື່. ເອົ້າ. ຮະ? ອ້າຍເອົາບໍ່? ອ້າຍເອົາບໍ່? ເຮີ້ຍ ໝາກກ້ອຍນະ. ຫວີໜຶ່ງເທົ່າໃດ? ເອົາ. ຮະ? ຈັກພັນນະ? ເຮົາຂາຍເທົ່າໃດ? ບໍ່ຂາຍ. ບໍ່ຂາຍ? ບໍ່ໄດ້ ຕ້ອງຂາຍ. ບໍ່ ລ້ານໜຶ່ງ. ເອົາໃຫ້ຟຣີ. ໂດຍ. ຮູ້ຟຣີບໍ່? ຮູ້. ລອງຊີມເບິ່ງດູ ໃຈ ໃຫ້ລອງຊີມເບິ່ງເດີ. ອຶບ ກິນໜ່ວຍໃດນໍ? ກິນໜ່ວຍນີ້ເອົາ. ເອົາ ກິນໜ່ວຍສຸກແມ້. ຮະ? ກິນໜ່ວຍສຸກແມ້. ກິນໜ່ວຍສຸກ. ໂດຍ. ອັນນີ້ກໍສຸກແລ້ວເດ້ ບໍ່ແມ່ນເນາະ? ບໍ່ແມ່ນ ບໍ່ໄດ້ສຸກ. ອັນນີ້ມັນເປັນໜ່ວຍແນວໃດ? ນີ້ນະ ອັນນີ້ແມ່ນແນວໃດ? ເປັນໜ່ວຍແນວໃດ ຮູ້ບໍ່? ບໍ່ຮູ້. ເອົ້າ ຮູ້ແຕ່ສຸກ ມີສຸກແລ້ວກໍມີຫຍັງ? ຮະ? ເວົ້າກົງກັນຂ້າມອີກ ສຸກແລ້ວກໍຄືຕຸ້ຍແລ້ວກໍຈ່ອຍ ສູງແລ້ວກໍຕ່ຳ ຮະ? ຍາວ ສັ້ນ ແລ້ວບັດນີ້ສຸກແລ້ວຕ້ອງມີຫຍັງແດ່? ດິບ. ກໍດິບແນ່ ຄືເນາະ ຕຸ້ຍ ຕຸ້ຍມັນໄປກັບຈ່ອຍນະ ຍາວມັນກໍໄປກັບສັ້ນນະ ເລິກ ຕື້ນນະ. ກິນນີ້ກໍໄດ້ເນາະ. ເອົາ ກິນໜ່ວຍສຸກ. ຫື? ກິນໜ່ວຍສຸກ. ໜ່ວຍສຸກຢູ່ທາງໃດ? ໜ່ວຍໃດ? ເອົາທາງນີ້. ໃຊ່ ເຫັນແລ້ວ ເຫັນແລ້ວ ຂອບໃຈເດີ ມີນາເດີ. ກິນໜ່ວຍສຸກ. ຮະ? ໂອ້ຍ ໜ່ວຍນີ້ນະ. ບໍ່ແມ່ນ. ບໍ່ແມ່ນນະ ໜ່ວຍໃດຊັ້ນນະ? ຊີ້ໃຫ້ອ້າຍເບິ່ງດູ. ສີເຫຼືອງ. ອັນນີ້ສີເຫຼືອງຫວາ? ໂດຍ. ອໍ ອັນນີ້ສີຫຍັງ? ສີຂຽວ. ສີຂຽວ. ນ້ອງຮູ້ທຸກສີຢູ່ບໍ່? ຮະ? ຄັນຊິເວົ້າເລື່ອງສີນີ້ ຮູ້ທຸກສີຢູ່ບໍ່? ບໍ່. ບໍ່ຮູ້. ເປັນຕາແຊບແຮງເນາະ. ມີແກ່ນບໍ່ນ້ອຍ? ບໍ່. ເມື່ອກີ້ອ້າຍຢອກຊື່ເດີ ອ້າຍຢອກນ້ອງມີນາເດີ. ມີນາແທ້ບໍ່ໄຫ້ເນາະ? ບໍ່. ບໍ່ໄຫ້ ໃຫຍ່ແລ້ວເນາະ. ໂອ້ ຄັນມີຄົນເວົ້າໃຫ້ມັນຕຳໃຈແຮງກະ ອ້າຍນຶກກະໄຫ້ ຄັນຊິເວົ້າແນວນັ້ນ. ກິນເນາະ. ບໍ່ກິນ. ຮະ? ບໍ່ກິນ. ບໍ່ກິນ? ບໍ່. ເອົ້າ ເອົ້າ ບໍ່ແມ່ນນ້ອງມີນາເບື່ອອ້າຍນຶກນີ້ຊັ້ນນະ? ບໍ່ແມ່ນ ເຮົາ ຕ້ອງກິນເອົາຊັ້ນນະ. ກິນໄດ້ບໍ່? ລອງກິນໃຫ້ອ້າຍນຶກ ລອງກິນໃຫ້ FC ເບິ່ງແດ່ ເບິ່ງຕອນເຮົາຍັງບໍ່ເຫັນນ້ອງມີນາກິນເຂົ້າເທື່ອ ກິນເຂົ້າແລ້ວກໍກິນອັນຢ່າງອື່ນຫັ້ນນະ ກິນກ້ວຍອີກຫັ້ນນະ. ລອງກິນເບິ່ງ ພາສາມົ້ງເຂົາເອີ້ນວ່າຈັ່ງໃດ? ຫຶ? ຮະ? ຢຽບໃສ່ຢູ່ນະ. ເອົາໄປໃຫ້ເດັງນະ ຊົງລີນະ ຊົງນະ ບອກນະ. ເອົາໄປຊົງລີເສຍ. ນ້ອງ ໃຫ້ຢືມຖົງຢາງນ້ອງເລີຍ ນ້ອງເອົາໂລໄວ້ກ່ອນຂອງນ້ອງ. ເອີ ນ້ອງຊິເອົາ ບອກເປັນພາສາມົ້ງວ່າ ເອົາໃຫ້ອັນນ້ອງຊົງລີ ນ້ອງຊົງ ແລ້ວກໍນ້ອງເດັງນະ. ເອົາແບບດັງໆ ນີ້ ກໍຕົວນ້ອງ ນີ້ເນາະ ນີ້ຄືນ້ອງຊາຍຂອງນ້ອງໃໝ່ເນາະ ແຕ່ຕອນນີ້ບ່າວນຶກກໍບໍ່ໄດ້ໄປຫາຄອບຄົວນັ້ນແລ້ວພີ່ນ້ອງເນາະ ກໍເລີຍບ່າວນຶກກໍບໍ່ໄດ້ຕັດຂາດຄອບຄົວຂອງນ້ອງໃໝ່ ແຕ່ວ່າບໍ່ຢາກໄປຖ່າຍເນາະ ແລ້ວບ່າວນຶກກໍມີແຕ່ຝາກຂອງໄປໃຫ້ອັນເດັກນ້ອຍເນາະ. ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ມີຫ້າຄົນເນາະ. ມັນມີສາມສີ່ຄົນເນາະ. ເອົາໃຫ້ອັນ ນ້ອງບອກແລ້ວບໍ່? ບອກໃຫ້ໄປເລີຍ ໄປເລີຍ ຈັກໜ່ອຍ ບອກດູ. ລາວວ່າຫຍັງ? ໄປເນີ ໄປເນີ ເອີ ລາວວ່າໄປເດີ ໄປເດີ ໄປແລ້ວເດີພີ່ນ້ອງ ຟັງຄວາມຢູ່ ຜູ້ນີ້ກໍຟັງຄວາມ ເອີ ຮູ້ຢູ່ ນ້ອງໂຄວິດນີ້ນະ ຮູ້ຄວາມກວ່າອັນແມ່ ພໍ່ແມ່ ນີ້ ພໍ່ແມ່ກໍຍັງບໍ່ນຶກເຮັດຫຍັງກໍບໍ່ເຮັດເດ້. ອ້າຍນຶກບໍ່ໄປຫາຫຼອກ ນ້ອງໃໝ່ ນ້ອງໃໝ່ບໍ່ໃຫ້ອ້າຍໄປຫາຫຼອກ ນ້ອງໃໝ່ບໍ່ຢາກຖ່າຍຄລິບຫຼອກ ອ້າຍບໍ່ໄປຫາຫຼອກ. ລາວບໍ່ມານະ ລາວບໍ່ມາຫຼອກ ບໍ່ມາບ້ານເລີຍ ໄປຢູ່ໄຊຍະຕະຫຼອດ ບໍ່ມາຫາພໍ່ແມ່ວ່າຊັ້ນ. ນ້ອງໃໝ່ອາດຈະມາຫັ້ນແຫຼະ ແຕ່ວ່ານ້ອງໃໝ່ເວົ້າຊື່ໆ ບໍ່ຢາກໃຫ້ອ້າຍນຶກຖ່າຍຄລິບແລ້ວ. ນ້ອງໃໝ່ໄປຫາເງິນ ຫາເງິນ 2 ອາທິດ ໄດ້ເງິນແຕ່ 150,000 ຄຸ້ມບໍ່? ບໍ່ ບໍ່ໄດ້ຫຼາຍເນາະ. ທຳມະດາກໍໄດ້ເປັນລ້ານກໍໄຄໄດ້ເນາະ ລ້ານ 2 ລ້ານກໍໄຄໄດ້. ອັນນີ້ມັນໄກ່ນ້ອງໝົດບໍ່? ແມ່ນ. ອ້າຍນຶກຕົ້ມກິນໂຕໜຶ່ງໄດ້ບໍ່? ຂາຍບໍ່? ຫຶ? ບໍ່ຮູ້. ບໍ່ຮູ້ຫຍັງ? ບໍ່ຮູ້. ປັນອ້າຍນຶກເດ້ໂຕໜຶ່ງ ໄດ້ບໍ່? ຮະ ໄດ້ບໍ່? ໄດ້ກໍໄດ້. ໄດ້ກໍໄດ້. ຖາມພໍ່ແມ່ກ່ອນເນາະ. ໂດຍ. ໂທຖາມຕອນນີ້ເນາະ. ຮັລໂຫຼ. ບໍ່ມີໂທລະສັບ. ເຮັດຫຍັງຫັ້ນນະ? ອາ ຊິໄລ່ໄກ່ນະ. ໂອ້ ເບິ່ງກ້ອງນະ ໄລ່ໄກ່ ໄກ່ຊິຂີ້ໃສ່ເຮືອນເນາະ. ໂອ້ຍ ໂອ້ ໂອ້ ຊິວ ຊິວ ບໍ່ແມ່ນຮຸຍ ຮຸຍ ຮຸຍເດ້ ຄັນແມ່ນຮຸຍ ຮຸຍ ມັນງົວແລ້ວ ມັນງົວຄວາຍແລ້ວ. ໃຫ້ອ້າຍໂຕໜຶ່ງແມ່ນບໍ່? ຖາມພໍ່ແມ່ກ່ອນ. ຖາມພໍ່ແມ່ກ່ອນ. ບໍ່ຕ້ອງຖາມກໍໄດ້ ລັກເລີຍ. ແລ້ວວັນນັ້ນຈຶ່ງຄ່ອຍບອກ. ອ້າຍນຶກຕົ້ມກິນໝົດກ່ອນແລ້ວຈຶ່ງບອກ. ຊັ້ນແລ້ວພໍ່ແມ່ບໍ່ໃຫ້ອ້າຍນຶກຕິເນາະ. ໃຫ້ບໍ່? ໃຫ້ນຶກບໍ່? ຊື້ເອົານະ. ອ້າຍນຶກຊື້ໃຫ້ ເອື້ອຍ ອ້າຍນຶກຊື້ເອົາ. ບໍ່ຮູ້ ຖາມພໍ່ແມ່ແມ່. ຢ້ານພໍ່ແມ່ຮ້າຍດ່າພີ່ນ້ອງເນາະ ມັນຕ້ອງຖາມພໍ່ແມ່ກ່ອນ. ອ້າຍນຶກຢອກຊື່ໆເດີ. ໂດຍ. ອ້າຍນຶກລອງໃຈຊື່ໆ ວ່ານ້ອງຊິໃຫ້ອ້າຍບໍ່ ຫຼືຊິຂາຍ. ອ້າຍນຶກລອງໃຈຊື່ ອ້າຍລອງໃຈໝົດທຸກຄົນ. ອ້າຍກັບກ່ອນເນາະ. ໂດຍ. ມື້ໜ້າຈຶ່ງມາຫຼິ້ນນຳນ້ອງອີກເດີ. ອີກປະມານຈັກມື້ຊິມາບ້ານອີກ? ໄປໄຮ່ມື້ແລງແມ່ນບໍ່? ແລ້ວໄປນອນໄຮ່ຈັກມື້ ຈັກຄືນ? ສອງສາມມື້. ສອງສາມມື້. ໂດຍ. ໂອເຄເນາະ ດຽວອ້າຍກັບກ່ອນເດີ. ໂດຍ. ໂຊລາເຊວທີ່ຜູ້ໃຫຍ່ເພິ່ນຊື້ໃຫ້ຄອບຄົວນ້ອງມີນາ ພໍ່ກະມ້ຽນໄວ້ແລ້ວພີ່ນ້ອງເນາະ. ມື້ນີ້ມາກະບໍ່ນຶກກະຈົນແປກເລີຍນະ. ເອົ້າ ຄິດວ່າພໍ່ແມ່ນ້ອງມີນາຂາຍ ຊື້ເຂົ້າກິນລະຫຸ ເນາະ. ເນາະ ພີ່ນ້ອງເນາະ ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເດີເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ ບ່າວນຶກກັບນ້ອງມີນາ ແລ້ວກະສາວລີ ຂໍລາພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນໄປກ່ອນ ແລ້ວພົບກັນໃນ EP ຕໍ່ໄປ ຄລິບຕໍ່ໄປເດີ. ສະບາຍດີມີນາ. ໄປກັບບ້ານພີ່ນ້ອງເນາະ.